ຕົ້ນໄມ້ເຂົາເຈົ້າ ທຳມະຊາດ ບັນຍາກາດ ມີແສງແດດ ແຕ່ມີລົມພັດ ພີ່ນ້ອງເອີຍ. ນັ້ນແຫຼະ ພີ່ນ້ອງເອີຍ. ຍ່າງຫຼິ້ນ ລົມພັດວີວີ ພີ່ນ້ອງເອີຍ. ດົນແລ້ວແມ່ຕາບໍ່ໄດ້ມາຍ່າງແຖວນີ້ກໍໄດ້ ພີ່ນ້ອງເອີຍ. ແຕ່ກີ້ຫຼານສາວຢູ່ນຳ ມັນເພິ່ນຍັງນ້ອຍເນາະ 9 ປີ 10 ປີ ພາຫຼານມາຍ່າງຫຼິ້ນຢູ່. ນັ້ນແຫຼະ ລູກຫຼານສາວໃຫຍ່ແລ້ວ ເພິ່ນໜີປະແລ້ວ ບໍ່ໄດ້ມາເລີຍບັດນີ້. ເພິ່ນໄປຢູ່ນຳພໍ່ພຸ້ນລະ. ແຕ່ກີ້ແມ່ຕາລ້ຽງເອົາເນາະ 13 ປີ ຈົນຮອດ 13 ປີ ລ້ຽງຕັ້ງແຕ່ອາຍຸ 9 ເດືອນ ຮອດ 13 14 ປີ ພໍ່ເພິ່ນມາຮັບເອົາ ແລ້ວກໍໄປຢູ່ນຳພໍ່ເລີຍ. ແມ່ຕາກໍເລີຍບໍ່ມີຜູ້ພາຍ່າງບັດນີ້ ຍ່າງກໍຍ່າງຜູ້ດຽວແລ້ວບັດນີ້. ແຕ່ກີ້ມີຫຼານແລ່ນນຳກົ້ນແລ້ວຍ່າງນະ. ດັງແມ່ຕາເລີ່ມອັນນັ້ນແລ້ວເດີພີ່ນ້ອງ ເລີ່ມມີອາການອອກມາແລ້ວເດີພີ່ນ້ອງເອີຍ. ບັດນີ້ເລີ່ມຕັນດັງເຂົ້າມາ ແຮງເຂົ້າ ແຮງເຂົ້າລະ. ຍ່າງກັບບ້ານແລ້ວບັດນີ້ພີ່ນ້ອງ. ນີ້ແຫຼະ ແມ່ຕາພາມາຍ່າງຫຼິ້ນຊື່ໆດອກ ພາພໍ່ແມ່ພີ່ນ້ອງມາຍ່າງຫຼິ້ນກິນອາກາດໜ້ອຍໜຶ່ງພີ່ນ້ອງເອີຍ. ມີຫຍັງເນາະ ຜິດພາດປະການໃດກໍຂໍໂທດຂໍອະໄພ ໄປບໍ່ສ້າງຍ່າງບໍ່ງາມ ກະຂໍໂທດນຳພໍ່ແມ່ພີ່ນ້ອງຫຼາຍໆລະ. ຄອມເມັນເຂົ້າມາໄດ້ ບອກຕິສອນແມ່ຕາໄດ້ ຕິໄດ້ ບອກໄດ້ ສອນໄດ້ ພີ່ນ້ອງ ບໍ່ວ່າ ແມ່ຕາບໍ່ເວົ້າ ບໍ່ວ່າຫຍັງເບິດ ແຮ່ງດີໃຈ ຄອມເມັນເຂົ້າມາ ເວົ້າໄດ້ ຍິນດີຮັບຟັງເນາະ ພີ່ນ້ອງເນາະ ບໍ່ວ່າກັນ. ແມ່ຕາກໍກຳລັງຫັດຍ່າງຫັດເດີນນີ້ແຫຼະ ພີ່ນ້ອງເອີຍເນາະ ຍ່າງໄປເທື່ອລະກ້າວ ກ້າວໄປ ບໍ່ຮູ້ຈັກວ່າມື້ໃດມັນຊິເຖິງເສັ້ນໄຊ ກໍບໍ່ເປັນຫຍັງເນາະພີ່ນ້ອງ. ເຮົາກໍຄ່ອຍເດີນ ຄ່ອຍໄຕ່ ຄ່ອຍຄານໄປ ຄ່ອຍຍ່າງໄປທີລະກ້າວ ທີລະກ້າວ ຄືເພິ່ນວ່າແຫຼະ. ດັງກໍເລີ່ມຕັນແຮງຂຶ້ນ ແຮງຂຶ້ນແລ້ວພີ່ນ້ອງເອີຍ ວັນນີ້. ມັນອາເລັກຊີຫັ້ນນະພີ່ນ້ອງ ພູມແພ້ນະ ເຮົາເປັນໂລກພູມແພ້ນະ ມັນດອກໄມ້ດອກເກສອນນະ ໂອ້ຍ ພິລຶກອີ່ຫຼີເດ້. ນ້ອງເອີຍ ນີ້ແມ່ຕາຊິອວຍກ້ອງມາທາງນີ້ອີກ ຍ້ອນແສງຢູ່ບໍ່ຈັກນີ້. ນັ້ນແຫຼະພີ່ນ້ອງ ຍ້ອນແສງອີ່ຫຼີພີ່ນ້ອງເອີຍ. ນັ້ນທາງຫຼັງແມ່ຕາກັນເນາະ ເນາະພີ່ນ້ອງເນາະ ນີ້ ນັ້ນແຫຼະພີ່ນ້ອງເອີຍ. ໄປຍ່າງກັນຕໍ່ພີ່ນ້ອງ. ພຸ້ນຕົ້ນກ້ວຍເຂົາເຈົ້າກໍຕາຍ ບັດແລ້ວມັນກໍກຳລັງອອກຍອດເນາະ. 6 ໂມງແລ້ວຕິນີ້ເບາະນີ້ ຢ້ານແລ້ວ. ກະລົດເຂົາເຈົ້າມັນຊອນເນ່ ມັນດັງລະ ສຽງກະລົດດັງລະ. ເຫັນບໍ່? ຕົ້ນອັນນີ້ກໍງາມເນາະພີ່ນ້ອງ ເຫັນບໍ່? ຂຽວທຳມະຊາດນີ້ແມ່ຕາມັກແທ້ໆເດ້ແມ່ຕານະ. ຂຽວເປັນທຳມະຊາດນີ້ພີ່ນ້ອງເອີຍ ເຫັນບໍ່? ມັກດອກໄມ້ ມັກທຳມະຊາດແມ່ຕາຫັ້ນພີ່ນ້ອງເອີຍ. ມັກໄປທ່ຽວຫັ້ນທ່ຽວນີ້ ເລາະຫັ້ນເລາະຫຼິ້ນບ່ອນຫັ້ນເລາະຫຼິ້ນບ່ອນນີ້ນີ້ນາ. ເຖິງຊິບໍ່ຫຼູຫຼາໝາຫອນກໍບໍ່ເປັນຫຍັງ ວ່າແຕ່ໄດ້ອອກເຮືອນໄປໜ້ອຍໜຶ່ງ ແມ່ຕາໄດ້ຍ່າງໜ້ອຍໜຶ່ງກໍສະບາຍໃຈ. ອັນນີ້ແມ່ຕາເຫັນຫຼາຍຄົນເຂົາເຈົ້າກິນເນາະ ເຂົາເຈົ້າເອີ້ນກົກທູບບໍພີ່ນ້ອງ ເຂົາເຈົ້າເອີ້ນກົກຫຍັງ ເຂົາເຈົ້າວ່າແຊບບໍ? ແມ່ຕາກໍບໍ່ເຄີຍກິນຈັກເທື່ອເນາະ ເຫັນບໍ່? ກໍເປັນຕາກິນແຊບເດ້. ບ້ານແມ່ຕາມັນຈະຄ້າຍໆກົກຜືບໍ? ເຫັນເຂົາເຈົ້າປາດເອົາອ່ອນໆໄປແກງ ບ້ານແມ່ຕາຫັ້ນເອົາມາອ້ອມມາແກງກໍແຊບເດ້ພີ່ນ້ອງເອີຍ ເຫັນບໍ່? ເນາະ ຄັກຢູ່ ນັ້ນພີ່ນ້ອງ. ຖ້າແມ່ຕາແກ່ງກ້ອງໄວ້ກໍຂໍໂທດຂໍອະໄພເດີ. ໂອ້ ລືມບອກພີ່ນ້ອງເອີຍ ອັນນີ້ແມ່ນກ້ອງແຟນແມ່ຕາຊື້ໃຫ້ໃໝ່ ແມ່ຕາບໍ່ໄດ້ບອກພີ່ນ້ອງເນາະ ມາລອງກ້ອງເລີຍພີ່ນ້ອງເອີຍ. ຄວາມໝາຍແມ່ຕານະ ລືມບອກ ແຟນຊື້ໃຫ້ໃໝ່ພີ່ນ້ອງ. ເຫັນແມ່ຕາຈົມທຸກຈົມຍາກຫຼາຍ ເພິ່ນຊື້ມາເຊີໄພບໍ ເອີ້ນຈັ່ງໃດ. ເພິ່ນກະຫອບມາໃຫ້ແມ່ຕາ ເລີກວຽກແລ້ວກະມາຫາ ເອົາມາໃຫ້. ມື້ໃດເພິ່ນເອົາມາໃຫ້ແມ່ຕາ ມື້ວານນີ້ບໍ ມື້ວັນທິດ ມື້ວັນທິດພີ່ນ້ອງ ວັນທິດ. ແລ້ວວຽກໄປແລ້ວເພິ່ນກະເອົາມາໃຫ້ເລີຍ. ເພາະແມ່ຕາບໍ່ໄດ້ເມືອໄວເດ້ ຢູ່ນຳລູກກະຄືຊິແມ່ນປະມານ 2 ທິດ 3 ທິດພຸ້ນລະ ແລ້ວເຮືອນພຸ້ນລະ ແລ້ວວຽກແລ້ວງານເຂົາເຈົ້າພຸ້ນລະ ແມ່ຕາຄ່ອຍຊິກັບພີ່ນ້ອງ. ສະອອນດອກຫຍ້າເດ້ນີ້ ແມ່ຕາຍ່າງນີ້. ລອງເບິ່ງມັນຊິເປັນຈັ່ງໃດ ມັນຊິແຈ້ງຄືກ້ອງເກົ່າແມ່ຕາບໍ່ ໂທລະສັບໂຕເກົ່າຫັ້ນແມ່ນລູກຊາຍລູກສາວເຂົາເຈົ້າໂຮມເງິນກັນຊື້ໃຫ້ແມ່ຕາ ແມ່ຕາມັກແຮງໄດ໋ໂຕນັ້ນພີ່ນ້ອງເອີຍ ແຕ່ມັນກໍຊິໃຊ້ໄດ້ຢູ່ ມີແຕ່ເວລາຄືແມ່ຕາເວົ້າແຫຼະ ແລ້ວມັນຢາກງ່ຽງຫັ້ນນະ ພາບມັນເວລາເຮົາຖ່າຍໄປດີໆ ແລ້ວມັນງ່ຽງ ແລ້ວກໍມັນກໍໄຫຼໄປເລີຍແບບຊີ້ນະພີ່ນ້ອງ ບໍ່ຮູ້ຈັກວ່າມັນເປັນຫຍັງ ມັນກໍແບບທຳມະດາ ກ້ອງເຮົາຕັ້ງຊື່ມັນກໍຕັ້ງຊື່ເນາະ ດອກຫຍ້ານະພີ່ນ້ອງ ອອນຊອນນະແມ່ຕາບໍ່ ຕາສະອອນເນາະ ງາມໆ ພີ່ນ້ອງ ດອກຫຍ້າເຂົາເຈົ້ານະ ແມ່ຕາສະອອນດອກຫຍ້ານີ້ຮະ ງາມເນາະ ຍ້ອນແສງແດດແລ້ວແມ່ຕາບໍ່ເຫັນບໍ່ ງາມຄັກພີ່ນ້ອງ ເຫັນບໍ່ພີ່ນ້ອງ ເປັນນຳມືແມ່ຕາຈັບໄດ້ນີ້ ເຫັນບໍ່ ງາມບໍ່ ຢາກຍາວແລ້ວເດ້ເນາະ ຄລິບນີ້ກໍໄດ້ ນີ້ພີ່ນ້ອງ ວ່າພີ່ນ້ອງ ຕົ້ນຫຍ້ານະ ງາມເນາະ ຫຍ້າ ມັນຢາກງ່ຽງເນາະ ອັນນີ້ ນີ້ພີ່ນ້ອງ ງາມຄັກອີ່ຫຼີ ນີ້ແຫຼະພີ່ນ້ອງເອີຍ ແມ່ຄ້າເຂົ້າໃຈແລ້ວພີ່ນ້ອງ ກ້ອງໂຕນີ້ກໍເປັນຄືກັນ ມັນຕ້ອງເປັນນຳລະບົບຂອງເຂົາເຈົ້າ ນຳເປັນນຳກ້ອງພີ່ນ້ອງເອີຍ ແມ່ກ້ອງແມ່ຕາບໍ່ໄດ້ເພ ນີ້ແຫຼະພີ່ນ້ອງ ເປັນນຳລະບົບ ນີ້ແຫຼະບ້ານນອກພີ່ນ້ອງເອີຍ ບໍ່ເວົ້າຫຼາຍເນາະ ອາຍເພິ່ນ ນີ້ແຫຼະພີ່ນ້ອງ ຕາຈະແກະກ້ອງໄວ ງາມເດ້ພີ່ນ້ອງ ເຫັນບໍ່ ງາມເນາະ ໄປແລ້ວພີ່ນ້ອງ ໄວ້ຄລິບໜ້າເນາະພີ່ນ້ອງເນາະ ໂອ້ຍ ບົງຜົມແມ່ຕາບໍ່ພີ່ນ້ອງເອີຍ ໄປລະ ເປັນຈັ່ງໃດກໍຢ່າລືມກົດໄລກົດຕິດຕາມແມ່ຕາເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້ແມ່ຕາ ພົບກັນໃໝ່ຄລິບໜ້າພີ່ນ້ອງ ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປລະ ບາຍບາຍ ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ.